ຜູ້ສາວນ້ອຍເພິ່ນນີ້ກໍຂ້າມໄປໄຮ່ໄປນາໄດ້ນີ້ນະ. ໂອ້ ສຳບາຍຄັກແທ້ອັນນີ້ນະ. ເຂົ້າຫຍັງ ເຂົ້າໄຮ່ວະນີ້ນະ? ເຂົ້ານາເນາະ. ໂອ້ ໄດ້ຈັກຮ້ອຍປີນີ້? ສະບາຍດີແມ່. ໂອ້ ຄັນໄດ້ຮ້ອຍໄດ້ພັນແລ້ວລະບໍ່? ໄດ້ຄົນລະ 100 ຜູ້ 70-80. ໂອ້ ນີ້ເນາະ ໂຕນີ້ເປັນອັນນັ້ນໄດ໋ນີ້ ເປັນກະເບື້ອງ ຫຼືວ່າເຄື່ອງມຸງຫຼັງຄາຂອງຂະເຈົ້າໃນສະໄໝກ່ອນ. ຕົ້ນກາແຟ ຫຼືວ່າກາເຟນະນີ້ ກຳລັງເປັນໝາກຢູ່. ຖືວ່າເຂດນີ້ນີ້ອຸດົມສົມບູນດີເດ້ນີ້ ຈຶ່ງສາມາດປູກຕົ້ນອັນນີ້ໄດ້ນີ້ ເປັນໝາກ. ກັບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ສະຫວັດດີ FC ທາງຝັ່ງໄທ ແລະກະທາງຕ່າງປະເທດເນາະທຸກຄົນເນາະ. ມື້ນີ້ຂ້ອຍໄດ້ເດີນທາງມາໝູ່ບ້ານນາເມືອງ ເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊເນາະທຸກຄົນ. ເປັນໝູ່ບ້ານໜຶ່ງທີ່ຕັ້ງຢູ່ຕະເຂບຊາຍແດນລະຫວ່າງລາວ ແລະ ຫວຽດນາມ. ຖືວ່າບໍລິເວນດ້ານຫຼັງເຮົາແນມເຫັນໄກໆເນາະ ກໍເປັນບໍລິເວນສາຍພູຫຼວງເນາະ. ຖືວ່າເປັນໝູ່ບ້ານໜຶ່ງທີ່ມີທິວທັດທຳມະຊາດນີ້ງາມໆເດ້ທຸກຄົນ. ນີ້ເນາະ ໂຕນີ້ຫັ້ນເປັນສາຍນ້ຳແວວ ຖືວ່າເປັນນ້ຳໃສໄຫຼເຢັນ. ປະຊາຊົນກໍຈະເອົາລົດມາຈອດຢູ່ນີ້ ແລ້ວກໍຈະຍ່າງຂ້າມໄປລ້ຽງເປັດລ້ຽງໄກ່ ແລ້ວກະໄປເຮັດໄຮ່ເຮັດນາຢູ່ຝັ່ງນັ້ນເນາະ. ຄືບາງຢ່າງນີ້ກໍຄືມີສາວນ້ອຍເພິ່ນຍ່າງຂ້າມແນວນີ້ເດ້ ໄປໄຮ່ໄປນາ. ຜູ້ສາວນ້ອຍເພິ່ນນີ້ກໍຂ້າມໄປໄຮ່ໄປນາໄດ້ນີ້ນະ. ຖືວ່າເປັນໝູ່ບ້ານໜຶ່ງຂອງເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊ ທີ່ມີທິວທັດທຳມະຊາດນີ້ງາມໆນະທຸກຄົນ. ນີ້ ເຂົາເຈົ້າກໍຈະມາລ້ຽງເປັດຢູ່ທາງຝັ່ງເບື້ອງນີ້. ໂຕນີ້ໜ້າຈະເປັນໝູ່ບ້ານເກົ່າເຂົາ. ເຮົາສັງເກດຈາກຕົ້ນໝາກພ້າວ ແລ້ວກະຕົ້ນຄໍເນາະທຸກຄົນ. ນີ້ເນາະ ບໍລິເວນດ້ານຫຼັງທາງຝັ່ງເບື້ອງນັ້ນກໍຈະເປັນຝັ່ງຂອງໝູ່ບ້ານ, ສ່ວນຝັ່ງນີ້ກໍຈະເປັນທົ່ງໄຮ່ທົ່ງນາ ແລ້ວກະເປັນບ່ອນລ້ຽງສັດຂອງປະຊາຊົນເນາະທຸກຄົນ. ນີ້ເລີຍ ເຂົາເຈົ້າກໍຈະມາເຮັດສວນຢູ່ທາງຝັ່ງນີ້ເນາະ. ອາກາດງາມແທ້ງາມວ່າເລີຍເນາະ. ເປັນໄຮ່ນາຮົ້ວສວນກໍຈະຢູ່ຝັ່ງນີ້. ຖືວ່າເປັນບ້ານຂອງໂຕງົວ ແລ້ວກະໂຕໝູຢູ່ຝັ່ງນີ້. ເຂົາເຈົ້າມາລ້ຽງຝັ່ງນີ້ເດ້. ມີຄົນຢູ່ນຳບໍ່ນີ້? ຢ້ານມີປະຊາຊົນມາຢູ່ນຳເດ້. ເປັນໝູ່ບ້ານເກົ່ານີ້. ນີ້ເນາະ. ໂອ້ ຍັງມີບ້ານຄົນປະຊາຊົນຢູ່ນີ້ເນາະ. ເຂົາເຈົ້າໜ້າຈະມາເຝົ້າເປັນໂຕງົວ ແລ້ວກະໂຕໝູນະຢູ່ນີ້. ເປັນໝາກມີໝາກມ່ວງ ກະເປັນແຕ່ຕົ້ນໃຫຍ່ໆນີ້ ຕົ້ນພ້າວຕົ້ນນັ້ນເນາະ. ຖືວ່າເປັນໝູ່ບ້ານນີ້ເປັນທີ່ຢູ່ຂອງຊົນເຜົ່າໄທເມີຍ ເປັນເຜົ່າເມີຍເນາະ. ທາງນີ້ເຂົາເຈົ້າກໍກຳລັງຂົນເຂົ້າເມືອຢູ່. ນີ້ເດ້. ໂອ້ ມາຕາກເຂົ້າຢູ່ພີ້ເລີຍເນາະ. ສະບາຍດີແມ່. ໂອ້ ຕາກເຂົ້າຢູ່ພີ້ເລີຍເນາະ. ໂອ້ ສຳບາຍຄັກແທ້ອັນນີ້ນະ. ເຂົ້າຫຍັງ ເຂົ້າໄຮ່ວະນີ້ນະ? ເຂົ້ານາເນາະ. ໂອ້ ດີ. ໄດ້ເຂົ້າຫຼາຍບໍ່ປີນີ້? ໄດ້ຫຼາຍຢູ່. ຮອດ 100 ປາຍເປົາພຸ້ນບໍ່? ໄດ້ 100 ປາຍ. ອໍ ນາຢູ່ໃສຫັ້ນ? ຢູ່ນີ້ນີ້ວະ? ໂອ້ ອັນນີ້ແມ່ນເປັນບ້ານເກົ່າບໍ່ແຕ່ກີ້? ບ້ານເກົ່າ. ໂອ້ ບ້ານເກົ່າຂອງບ້ານນາເມືອງເນາະ. ເອີ ຢູ່ຫັ້ນລະ ຢູ່ນີ້ຍ້າຍຢູ່ຫັ້ນ. ນີ້ ສ່ວນຫຼາຍມາລ້ຽງສັດແມ່ນບໍ່ຢູ່ພີ້ນະ ຫຼືວ່າມີຄົນຢູ່ເລີຍ? ກໍບໍ່ແມ່ນຢູ່ກັນເລີຍ. ອໍ ມາຢູ່ຊົ່ວຄາວເນາະ. ເອີ ກໍເປັນບ້ານຊົ່ວຄາວນະທຸກຄົນ. ນີ້ ຄວາມສຳບາຍຂອງໝູ່ບ້ານນີ້ນະທຸກຄົນ. ເພິ່ນເຮັດນາຢູ່ຈຸດນັ້ນ ແລ້ວກໍເອົາເຂົ້າມາຕາກບໍລິເວນນີ້ເລີຍ. ຕາກແລ້ວ ແລ້ວເອົາເມືອແມ່ນບໍ່ແມ່ນີ້? ເອີ ສະບາຍ ບ່ອນຕາກນີ້ເປັນເຂົ້ານາເບິດເດ້ນີ້ ເຂົ້ານາປີເນາະ. ນີ້ເຫັນສັກນີ້ກໍຈຸດນີ້ເປັນບ່ອນລ້ຽງງົວລ້ຽງຄວາຍນີ້. ໂອ້ ງາມຫຼາຍ ບັນຍາກາດບ້ານນີ້ ໄດ້ຄວາມເປັນດັ້ງເດີມຂອງວິຖີຊີວິດຂອງຊົນເຜົ່າເມີຍ. ຄວາຍໂຕບັກໃຫຍ່. ນີ້ນະ ປະຊາຊົນເຂົາເຈົ້າກໍພາກັນມາເຮັດສວນຜັກ ປູກຂອງຢູ່ຂອງກິນໄດ໋ນີ້ ເປັນຜັກບົ່ວ ຫອມປ້ອມ ຜັກຊີ. ເປັນບັນຍາກາດທົ່ງໄຮ່ປາຍນາ. ໂອ້ ໄດ້ເຂົ້າຫຼາຍເນາະ ໄດ້ເຂົ້າຫຼາຍແທ້ຫວາ. ປາໂທ້ ຕາກຢູ່ພີ້ແລ້ວເອົາເມືອແມ່ນບໍ່ນີ້? ຕາກແລ້ວຈະເອົາເມືອ. ສະບາຍເນາະ. ເຮັດຢູ່ໃສນາເຮົານະ? ໂອ້ ນາກະທົ່ງບັກກວ້າງ ໄດ້ຈັກຮ້ອຍປີນີ້? ສະບາຍດີແມ່. ຄັນໄດ້ຮ້ອຍໄດ້ພັນລະບໍ່? ໄດ້ຄົນລະຮ້ອຍ ຜູ້ 70-80. ໂອ້ ຖືວ່າໄດ້ຫຼາຍສ່ຳຊິກິນເນາະ. ເປັນບັນຍາກາດ ອັນນີ້ເປັນທົ່ງນາເພິ່ນທຸກຄົນ. ນີ້ ເອົາມາຢູ່ພີ້ເລີຍຫວາ ຫຼືວ່າມາເປັນບາງຄັ້ງບາງຄາວ? ເຂົານອນກໍມີ ເຂົາເຕົ້າກໍມີ. ສ່ວນຫຼາຍກໍມີສັດມີສິ່ງກໍນອນຕາກເຂົ້າ ບໍ່ທັນເຂົາລົງກໍຕາກເຂົ້າ. ອໍ ນອນຕາກເຂົ້າເນາະ. ມີເຈີກໍລົງນອນເຮືອນ ມີເຈີກໍ ມາຢ້ຽມ ຢ້ານ ມາຢ້ານ. ກໍເປັນບັນຍາກາດໝູ່ບ້ານນະທຸກຄົນ. ເຂົາເຈົ້າກໍຈະມາລ້ຽງໂຕສັດ ແລະກໍລ້ຽງງົວລ້ຽງຄວາຍ ໂຕໝູຢູ່ຝັ່ງນີ້. ເປັນບ້ານຢູ່ຊົ່ວຄາວ. ບາງຄົນເພິ່ນກໍມາຕາກເຂົ້າຕາກນ້ຳ ແລ້ວກໍພັກຜ່ອນຢູ່ພີ້ເລີຍ ກໍເຝົ້າເປັດເຝົ້າໄກ່. ນີ້ເດ້ ເພິ່ນເຮັດຖຽງນາຢູ່ນີ້ນະ. ໂອ້ ນອນຄັກແທ້ນີ້. ນີ້ກໍຈະເປັນຄອກໝູເຂົາເຈົ້ານີ້ ລ້ຽງໝູລາບໝູຫຍັງຫັ້ນແຫຼະນີ້. ຖືວ່າດົນໆເຮົາກໍໄດ້ມາສຳຜັດອາກາດຈັ່ງຊີ້ນີ້ ເພາະວ່າມາຕະເຂດ ຫຼືວ່າເຂດຊາຍແດນນີ້ ອາກາດນີ້ຈະເຢັນທຸກຄົນ. ເພາະວ່າຕອນເດີນທາງມາຈາກຕົວເມືອງຄຳເກີດຫຼັກ 20 ເຮົານີ້ ອາກາດນີ້ຮ້ອນ. ພໍຂີ່ລົດຜ່ານບໍລິເວນຕາມຖະໜົນຫົນທາງມານີ້ເຢັນເດ້ ຕັ້ງແຕ່ພູເນາະ ເພາະວ່າເຮົາມາຕາມພູເສັ້ນນັ້ນເລີຍ. ຖືວ່າບໍ່ໄກບໍ່ໃກ້ເນາະ ປະມານຢູ່ ຂີ່ລົດມາກໍປະມານຢູ່ 2-3 ຊົ່ວໂມງ. ບ້ານນາເມືອງ ເມືອງຄຳເກີດຫຼັກ 20 ແຂວງບໍລິຄຳໄຊເຮົາ. ນີ້ເນາະ ໂຕນີ້ເປັນອັນນັ້ນເດ້ນີ້ ເປັນກະເບື້ອງ ຫຼືວ່າເຄື່ອງມຸງຫຼັງຄາຂອງເຂົາເຈົ້າໃນສະໄໝກ່ອນ. ເອົາໄມ້ນີ້ແຫຼະລຽນເປັນແຜ່ນສັບລາບ ແລ້ວກະເປັນໂຕມຸງແທນສັງກະສີ ແລ້ວກະແທນກະເບື້ອງນະ ໄມ້ໂຕນີ້. ຖືວ່າຫຼາຍປີແລ້ວເດ້ ໄມ້ໂຕນີ້. ນີ້ເນາະ ບ້ານເຮືອນປະຊາຊົນກໍຍັງເປັນແບບດັ້ງເດີມຢູ່ນີ້. ນີ້ເນາະ ອັນນີ້ເປັນເຮືອນເພິ່ນມາຢູ່ເດ້ ສັງເກດມີແຫມີມອງເນາະ. ໂອ້ ໂຕຄວາຍໂຕໃຫຍ່ນີ້. ນີ້ເນາະ ໂຕນີ້ເປັນເຄື່ອງປັ່ນເຂົ້າເດ້ນີ້ ເຈົ້າກໍເອົາຂ້າມນ້ຳມາຝັ່ງນີ້. ໂອ້ ບັນຍາກາດນີ້ຄັກຫຼາຍທຸກຄົນ. ນີ້ເປັນບ້ານຮ້າງ ເປັນບ້ານເກົ່າເນາະ. ຕົ້ນໝາກສົ້ມໂອ ຫຼືວ່າໝາກປຸກ ໃບເລີດອັນນີ້ ໂອ້ຍ ບໍ່ຕ້ອງຊື້ຕ້ອງຂາຍທຸກຄົນ ລຽນລາຍເປັນຈຸດເປັນຈຸດໄປຕາມໝູ່ບ້ານເລີຍ. Baby follow ຕົວຄວາຍນ້ອຍ. ເອີຍ ງາມບັນຍາກາດ. ອັນນີ້ມັນເປັນເອົາງົວເຂົ້າຄອກກັບມາເຂົ້າຢູ່ນີ້ເລີຍ ບໍລິເວນແຄມທ່າ. ນີ້ເດ້ ທ່ານ້ຳທີ່ເຂົາເຈົ້າເອົາໄວ້ໃຊ້ໄວ້ສອຍຫົດຜັກ. ບ້ານເຂົາເຈົ້າແທ້ມັນຢູ່ຝັ່ງນັ້ນ ບ້ານໃໝ່ເນາະ ເພາະວ່າຝັ່ງນີ້ເປັນບ້ານເກົ່າເດ້. ກະຂ້າມລົງຕາມແມ່ນ້ຳນີ້ແຫຼະເນາະ ຂ້າມຝັ່ງໄປມາ. ອັນນັ້ນເປັນບ້ານໃໝ່ຂອງເຂົາເຈົ້າ ເປັນບ້ານນາເມືອງ ເມືອງຄຳເກີດ ແຂວງບໍລິຄຳໄຊເຮົາ. ໂອ້ ນີ້ເດ້ ອັນນີ້ແມ່ນໄທເມີຍໄປຢູ່ໃສລະແມ່ນມີໃບອັນນີ້ທຸກຄົນ. ນີ້ຄືໃບແຈ ຫຼືວ່າໃບຊາທີ່ເຂົາເຈົ້າເອົາໄປຕົ້ມກິນນ້ຳມັນເນາະ ຄ້າຍໆກັບຊາພູຊັນ. ອັນນີ້ແມ່ນຮົ້ວສວນເຂົາເຈົ້າປູກຕາມລິມນ້ຳນີ້ເລີຍນີ້. ໂອ້ຍ ຄັກອີ່ຫຼີ ເປັນບັນຍາກາດຂອງໝູ່ບ້ານນາເມືອງ ເມືອງຄຳເກີດເຮົາ. ອອນຊອນແຕ່ສາຍນ້ຳນີ້ເລີຍທຸກຄົນ. ສາຍນ້ຳໃສໄຫຼເຢັນດີຕະຫຼອດປີ ອ້ອມລ້ອມໄປດ້ວຍພູຜາປ່າດົງ ເປັນໝູ່ບ້ານກາງຫຸບເຂົາ. ໂອ້ ອັນນີ້ແມ່ນຕໍມັດງົວມັດຄວາຍເດ້ນີ້ ນີ້ ອັນນີ້ແມ່ນເປັນເຄືອຫວາຍຈາກປ່າເດ້ນີ້ ໃຫຍ່ກວ່າໂປ້ມືອີກນີ້ ເຄືອຫວາຍນີ້. ໂອ້ ຄວາມອຸດົມສົມບູນຂອງປ່າເຂດນີ້ນະ. ສັງເກດເບິ່ງໝູ່ບ້ານ ໝູ່ບ້ານນີ້ນີ້ ບ້ານແຕ່ເກົ່ານີ້ເປັນບ້ານໃຫຍ່ເດ້ ເພາະວ່າບ້ານນີ້ຕັ້ງແຕ່ເຮົາຂຶ້ນມາຢູ່ພຸ້ນນີ້ ລຽນລາຍມາຕາມອັນນີ້ເນາະ ຖືວ່າເປັນໝູ່ບ້ານໜຶ່ງທີ່ໃຫຍ່ພໍສົມຄວນຂອງໝູ່ບ້ານຊົນເຜົ່າໄທເມີຍເຮົາ. ໂອ້ ດິ ນີ້ຄືຕົ້ນກາເຟນະທຸກຄົນນີ້ ຕົ້ນກາແຟ ຫຼືວ່າກາເຟນະນີ້ ກຳລັງເປັນໝາກຢູ່. ຖືວ່າເຂດນີ້ນີ້ອຸດົມສົມບູນດີໄດ໋ນີ້ ຈຶ່ງສາມາດປູກຕົ້ນອັນນີ້ໄດ້ນີ້ ເປັນໝາກກາເຟ ຫຼືວ່າກາເຟ. ເພາະວ່າສ່ວນຫຼາຍເຮົາເຫັນກະເປັນແຕ່ບໍລິເວນແຖວປາກຊ່ອງ ເປັນພາກໃຕ້ຂອງ ສປປ ລາວ ທີ່ສາມາດປູກຕົ້ນກາເຟໄດ້. ແຕ່ວ່າເຂດນີ້ນີ້ໃກ້ຊາຍແດນລາວຫວຽດນາມ ມັນກໍເຮັດໃຫ້ອາກາດຫັ້ນນີ້ເຢັນ ມັນກໍເລີຍເຮັດໃຫ້ສາມາດປູກຕົ້ນກາເຟ ຫຼືວ່າກາແຟນີ້ໄດ້ ນີ້ນະ. ເປັນຕົ້ນກາເຟເບິດເລີຍນີ້ ແຕ່ວ່າໝາກກໍບໍ່ທັນເປັນຫຼາຍເນາະ. ນີ້ໝາກກາເຟ ຫຼືວ່າກາແຟໝົດເລີຍ. ເນາະ ບໍ່ທັນສຸກເທື່ອ. ອັນນີ້ກຽມເຮັດສວນຜັກແມ່ນບໍ່ນີ້? ໂອ້ ຄັກແລ້ວເນາະ. ໂອ້ ກາເຟເຂດນີ້ລະປູກໄດ້ເນາະ. ເອີ ເຂົາປູກແຕ່ດົນແລ້ວ. ເປັນໝາກຫຼາຍບໍ່? ເປັນຫຼາຍກໍເຂົາບໍ່ໄດ້ເກັບໄດ້ເອົາເລີຍນະ. ໂອ້ ໜາວບໍ່ໃນຊ່ວງກີ້ຫຼັງໆນີ້? ບໍ່ໜາວປານໃດ. ບໍ່ໜາວປານເລີຍຫວາ? ແຕ່ວ່າຄືຊິໜາວກວ່າຫຼັກ 20 ເນາະ ຢູ່ເຂດນີ້ເນາະ. ເພາະວ່າມັນໃກ້ຊາຍແດນບໍ່ນີ້? ໃກ້ກໍ. ໂອ້ ເຂົ້າກັບນາແປະ. ເອີ ແມ່ນສາຍພູຫຼວງເດ້ເນາະ ເຮົາເຫັນນີ້ແມ່ນບໍ່? ເອີ ໂອ້ ມາໄກເຕີບຢູ່ເດ້ນີ້ ມາບໍ່ຮອດຈັກເທື່ອ. ຄັກແລ້ວບ້ານນີ້ເນາະ ນ້ຳກໍບໍ່ໄດ້ເສຍຄ່ານ້ຳບໍ່ນີ້? ບໍ່ແລ້ວ. ໂປ້ມໃຜໂປ້ມມັນໂລດເນາະ. ເຂົາເຮັດນ້ຳລິນເດ້. ໂອ້ ນ້ຳກໍບໍ່ໄດ້ເສຍຄ່ານ້ຳ. ໂອ້ ສະບາຍແລ້ວຊັ້ນນະ ບໍ່ໄດ້ເສຍເງິນ. ຄັກໆ. ໂອ້ ໄດ້ໃຊ້ນ້ຳໃສ ໄດ້ບໍ່ໄດ້ເສຍເງິນອີກເນາະ. ຖືວ່າເປັນໝູ່ບ້ານໜຶ່ງທີ່ນ້ຳຟຣີ ເພາະວ່າເພິ່ນກໍຈະໃຊ້ນ້ຳລິນນະທຸກຄົນ. ນີ້ເດ້ກາເຟນີ້ ເພິ່ນວ່າບໍ່ໄດ້ເກັບເດ້ ເປັນລະ ແຕ່ວ່າບໍ່ໄດ້ເກັບ ເພາະວ່າບໍ່ມີຄົນຮັບຊື້ນະ. ຖ້າເປັນເມືອງປາກຊ່ອງ ແຂວງຈຳປາສັກນີ້ ໂລໜຶ່ງ 30,000 ກີບ ຫຼື 20 ປາຍກວ່າພັນກີບນະທຸກຄົນ ຫຼືວ່າປະມານຢູ່ 30-40 ບາດນະ ເປັນກາເຟເທົ່ານີ້. ແຕ່ວ່າມາເຂດນີ້ບໍ່ມີຄົນຮັບຊື້. ອັນທີ່ຈິງມັນໜ້າຈະປູກໄດ້ເດ້ ເບິ່ງສັງເກດຈາກຕົ້ນອາກາດແລ້ວກໍມັນຈະສາມາດປູກໄດ້. ເບິ່ງນີ້ ນີ້ ໂຕຄວາຍກໍຄັນ ແລ້ວກໍມາຖູໃສ່ຮາງຜັກຫອມນີ້ເດ້. ນີ້ກໍເປັນເຮືອນອີກຫຼັງໜຶ່ງທີ່ເຂົາເຈົ້າມາຢູ່ເນາະ. ຄືອຸປະກອນໃນການຫາປາກໍສ່ວນຫຼາຍກໍມີແຫ ມີມອງເນາະ ພ້ອມດ້ວຍນີ້ນະ. ອັນນີ້ແມ່ນມາຢູ່ນີ້ຫວາ? ເອີ. ໂຕກະປົບເຂົາຫວາ? ໂຕກະປົບ. ບໍ່ເຄີຍເຫັນ. ນີ້ເປັນບ້ານເຮືອນ. ມາຢູ່ພີ້ ຫຼືວ່າມາຢູ່ຊົ່ວຄາວ? ມາເຝົ້າເຂົ້າລາ. ອໍ ເຝົ້າເຂົ້າລາເນາະ. ເອີ ອັນນີ້ແມ່ນໂຕກະປົບວ່າຊັ້ນເດ. ແຕ່ບໍ່ແນ່ໃຈວ່າບ້ານເຮົາເອີ້ນໂຕຫຍັງອັນນີ້. ນີ້ເຂົາເຈົ້າກໍຈະເຮັດຮົ້ວອ້ອມເຮືອນອ້ອມຊານໄວ້ນະ ກັນງົວກັນຄວາຍເນາະ ເປັນດິນຂອງໃຜຂອງມັນ. ຝັ່ງນີ້ກໍອີກເຈົ້າໜຶ່ງນີ້ ມາດ້ານນີ້ກໍອີກເຈົ້າໜຶ່ງ. ອາດຈະເປັນບໍລິເວນເຮືອນເກົ່າທີ່ເຂົາເຈົ້າຢູ່ເນາະ ຫຼັງຈາກບໍ່ໄດ້ຢູ່ແລ້ວ ເຂົາເຈົ້າກໍອ້ອມຮົ້ວໄວ້ ບາງເທື່ອກໍເອົາໄປລ້ຽງສັດ ລ້ຽງເຮັດຜັກ ເຮັດສວນພອກສວນຜັກ. ນີ້ຄືຈຸດນັ້ນເປັນສວນຜັກເດ້ເນາະ ບໍລິເວນສວນຜັກ. ນີ້ເນາະທຸກຄົນເນາະ ເປັນບໍລິເວນສວນຜັກທີ່ເຂົາເຈົ້າມາປູກໄວ້ນີ້ ແທບທີ່ຈະບໍ່ໄດ້ຫົດນ້ຳເລີຍເດ້. ເປັນປູກແບບອໍແກນິກ ຫຼືວ່າປູກແບບທຳມະຊາດນະ. ນີ້ເປັນຜັກຫອມປ້ອມ ຫຼືວ່າຜັກຊີລາວ. ເຂົາເຈົ້າ ຈົ້າກໍຈະເຮັດຮົ້ວອ້ອມໄປຈັ່ງຊີ້ເລີຍ. ສະບາຍ ອັນປູກຜັກເນາະ ບໍ່ໄດ້ໃຊ້ຝຸ່ນເລີຍແມ່ນບໍ່? ບໍ່ໃຊ້ຝຸ່ນເລີຍ ສະບາຍເລີຍເນາະ. ນີ້ ທາງນີ້ເປັນບໍລິເວນອີກບ່ອນໜຶ່ງ ຖືວ່າບ້ານນີ້ລາຍຍາວມາຕາມລິມນ້ຳເລີຍເນາະ ເພາະວ່າຝັ່ງທາງນີ້ກໍເປັນຝັ່ງແມ່ນ້ຳ. ນີ້ ຕົວນີ້ຫັ້ນເປັນຄອກງົວເຂົາເຈົ້າເດ້. ເຮືອນຄົນຢູ່ອັນນີ້ ແຕ່ຄົນບໍ່ຢູ່.